ຄູບາອາຈານໃນບ້ານເຮົາເມືອງເຮົາແຕ່ກີ້ມີໄດ໋ ຄືຍາທ່ານຂີ້ຫອມ ຍາຄູຂີ້ຫອມ ຫຼື ຍາທ່ານໂພນສະເມັກ ຍາທ່ານຍອດແກ້ວ ວັດສີສະເກດ. ອັນນີ້ຈະຂໍເລົ່າປະຫວັດຂອງຍາທ່ານຂີ້ຫອມ ຍາທ່ານຍອດແກ້ວສູ່ເຈົ້າຟັງ ເພື່ອເຍືອງໃຫ້ເຫັນວ່າ ພະສົງລາວເຮົານະບໍ່ໄດ້ລົດລະໃນການປະຕິບັດທຸລະທັງສອງຢ່າງນີ້ ຄືຄັນຖາທຸລະ ແລະ ວິປັດສະນາທຸລະ. ຍາທ່ານຂີ້ຫອມນັ້ນເດີ ບໍ່ແມ່ນຄົນອື່ນຄົນໄກເດ້ ຄົນແຂວງສະຫວັນນະເຂດເຮົານີ້ໄດ໋ ຄົນບ້ານດົງກຶມ ດົງກຶມທິດດົງເຫັນຫັ້ນ. ແຕ່ນັກປາດອາຈານຫຼາຍໆຄົນຍາດແຍ່ງເອົາຄົນດີໄປເປັນຄົນຂອງເຂົາກໍມີຫຼາຍ ທັງນັກປາດອາຈານ ຄູບາອາຈານ ທັງຟາກຂອງ ທັງເມືອງໄທ ກໍຂຽນປະຫວັດຍາທ່ານຂີ້ຫອມນີ້ ວ່າເປັນຄົນຈັງຫວັດອຸດອນ. ທ່ານເຈົ້າຄຸນເຈົ້າຄະນະຈັງຫວັດນະຄອນພະນົມອົງກ່ອນ ເອີ້ນເພິ່ນວ່າມະຫາແກ້ວນະ ມາຢືມເອົາໜັງສືນຳຍາທ່ານແກ້ງກອກນີ້ ໜັງສືປະຫວັດຍາທ່ານຂີ້ຫອມນະ ຢືມເອົານຳຍາທ່ານເຄນນີ້ໄປ ໄປແລ້ວໄປຂຽນ ໄປຂຽນແລ້ວບິດເບືອນປະຫວັດຄວາມເປັນຈິງວ່າ ສັນນິຖານວ່າຍາຄູຂີ້ຫອມ ຫຼື ຍາທ່ານໂພນສະເມັກນີ້ ເປັນຄົນຈັງຫວັດອຸດອນ ເພາະໃນຈັງຫວັດອຸດອນຫັ້ນວ່າ ມັນມີບ້ານອັນໜຶ່ງວ່າບ້ານທົ່ງພານ. ໃນປະຫວັດຂອງເພິ່ນ ເພິ່ນຂຽນໄວ້ບໍ່ຈະແຈ້ງປານໃດ ເພິ່ນວ່າ ເກີດຢູ່ບ້ານກະລຶມເມືອງພານ ຍາຄູຂີ້ຫອມນະ ຄົນບ້ານກະລຶມເມືອງພານ. ຄວາມເປັນຈິງນະ ເກີດຢູ່ບ້ານດົງກຶມ. ເຂົາຂຽນອັກສອນກ້ຳ ກ້ຳຕົວ ຣ ນີ້ ຄັນກ້ຳຕົວ ຣ ນີ້ ຄົນລາວເຮົາບໍ່ມັກອ່ານເປັນຕົວກ້ຳ ຕົວກ້ຳນະ ເຂົາບໍ່ອ່ານເອົາ ບໍ່ເຫັນວ່າຄືພະນີ້ ໃສ່ຕົວ ຣ ກ້ຳ ເຂົາກໍອ່ານວ່າພະ ກະລຶມກໍກຶມ. ຄວາມເປັນຈິງນະ ກະລຶມເມືອງພາງ ກ່ອນຊິວ່າເມືອງພາງຫັ້ນ ໃນຄາວໜຶ່ງສະໄໝໜຶ່ງນີ້ ເຈົ້ານາຍທາງວຽງຈັນນີ້ ເກີດຂັດແຍ່ງກັນ ເກີດຂັດແຍ່ງກັນ ຝ່າຍທີ່ປະລາໄຊກໍປົບລົງມາທາງໃຕ້ ມາຫາບ່ອນຕັ້ງສຳນັກ ແລ້ວໄປຕັ້ງເມືອງຢູ່ໃນດົງກຶມ ຕັ້ງເມືອງຢູ່ໃນດົງກຶມຫັ້ນ ຕັ້ງເມືອງພາງ ຕັ້ງພາງໆໄວ້ຫັ້ນນາ ພາສາເຮົາ ຕັ້ງພາງໆໄວ້ ບໍ່ທັນແນ່ນອນນະ ຕັ້ງພາງໄວ້ ເອີ້ນວ່າເມືອງພາງ. ແຕ່ຄັນນານມາ ນານມາ ຜູ້ຂຽນນັ້ນເລີດພຽນໄປ ໂຕທຳນີ້ ໂຕທຳເຟື່ອງ ໂຕຫ້ອຍນັ້ນ ໂຕເຟື່ອງນັ້ນ ໂຕເຟື່ອງ ໂຕ ນ ກັບໂຕ ງ ມັນຈະຄ້າຍໆກັນ. ຄັນໂຕເຟື່ອງ ໂຕ ງ ນີ້ ມັນຂອດໆຫົວ ມັນກໍແກ່ລາກໄປໂລດ. ຄັນໂຕ ນ ກ້ຳນະ ມັນແກ່ລົງມາແລ້ວມັນຂອດ ຂອດ ເຫິງມາ ເຫິງມາແລ້ວມັນພຽນໄປ. ຄວາມຈິງແລ້ວເມືອງພາງ ບໍ່ແມ່ນເມືອງພານ. ຄົນທັງຫຼາຍກໍເມືອງພານ ເມືອງພານ. ອັນນີ້ແຫຼະເປັນເຫດໃຫ້ຜູ້ສະຫຼາດຍາດແຍ່ງ ຍາດແຍ່ງເອົາຄົນດີຂອງເຮົາໄປ ຄືຍາທ່ານແກ້ວ ເຈົ້າຄະນະຈັງຫວັດນະຄອນພະນົມອົງກ່ອນ ເພິ່ນວ່າ ຄົນຈັງຫວັດອຸດອນ ເພິ່ນວ່າ ເພາະໃນຫັ້ນມັນມີທົ່ງພານ ທົ່ງພານວ່າ. ຄວາມຈິງແລ້ວຄົນບ້ານດົງກຶມນີ້ນານີ້ ໃນສະໄໝໜຶ່ງນີ້ ມະຫາທຸຍ ຄົນບ້ານນາພັງນາຈານ ບວດແລ້ວໄປຮຽນໜັງສືຢູ່ໃນບ້ານດົງກຶມຫັ້ນ ໄປຮຽນໜັງສືບ້ານດົງກຶມແລ້ວ ເຫັນຫຼັກເສົາເສທີ່ເພິ່ນຝັງກະດູກ ແຕ່ກີ້ເພິ່ນບໍ່ກໍ່ທາດດອກ ບໍ່ມີການກໍ່ທາດ ເອົາມາຝັງໄວ້ແລ້ວຂຽນຊື່ໃສ່ໃນໄມ້ອັນນັ້ນໄປຝັງໄວ້ ລາວລະໄປອ່ານເບິ່ງຍາຄູທຸຍນະ ມັນມີຢູ່ຫັ້ນສອງສາມຫຼັກ ຫຼັກໜຶ່ງນະ ຍາຄູຄິງຫອມ ຫຼັກໜຶ່ງວ່າຍາຄູທຳ ຫຼັກໜຶ່ງນະຍາຄູພິສັງລະ ຂ້າພະເຈົ້າກໍບໍ່ຈຳໄດ້. ຍາຄູທຸຍນັ້ນລະ ຖາມເຖົ້າຖາມແກ່ພໍ່ແມ່ໃນບ້ານດົງກຶມຫັ້ນ ຍາຄູອົງນີ້ມາແຕ່ໃສ ຍາຄູອົງນີ້ມາແຕ່ໃສ ຍາຄູຄິງຫອມນີ້ມາແຕ່ໃສ? ຍາຄູຄິງຫອມກໍຄົນບ້ານນີ້ແຫຼະ ເພິ່ນໄປນິບພານຢູ່ຈຳປາສັກ ໄປນິບພານຢູ່ຈຳປາສັກ ລູກຫຼານບ້ານເມືອງກໍໄປປົງສົບ ເພິ່ນກໍຂໍເອົາອັດຖິຂອງເພິ່ນນະມາໄວ້ໃນນີ້ ອັນໃດຫຼັກຖານໃດ. ປີໜຶ່ງປົດປ່ອຍແລ້ວ ຫວ່າງ 1991 92 ຍາທ່ານພອງຢູ່ວັດອົງຕື້ຫັ້ນ ຮອງປະທານອົງການພຸດທະສາສະໜາສຳພັນສູນກາງ ເພິ່ນໄດ້ຍິນມະຫາທຸຍເລົ່າໃຫ້ຟັງ ເພິ່ນໄດ້ຍິນມະຫາທຸຍເລົ່າໃຫ້ຟັງ ເລົ່າໃຫ້ຟັງແລ້ວ ເພິ່ນລະລົງມາສືບນະທ່ານພອງ ມານອນຢູ່ນຳຂ້ອຍຢູ່ໃນວັດໄຊຍະພູມຫັ້ນຄືນໜຶ່ງ ຊິໄປສືບເບິ່ງຮ່ອງຮອຍຍາທ່ານຂີ້ຫອມ ເພິ່ນວ່າ ໄປສືບຢູ່ໃສ? ຢູ່ບ້ານດົງກຶມ. ເພິ່ນກໍໄປ ຕື່ນມື້ເຊົ້າມາ ເພິ່ນກໍໄປດົງເຫັນ ໄປຫາຍາທ່ານມະຫາສາລີຢູ່ດົງເຫັນ ໃຫ້ຍາທ່ານສາລີພາໄປ ພາໄປ ເພິ່ນກໍສືບຖາມນຳເຖົ້ານຳແກ່ນັ້ນ ທີ່ເຂົາເຈົ້າຮູ້ສືບໆກັນມາ ໄດ້ຍິນຜູ້ເຖົ້າຜູ້ແກ່ເລົ່າກັນມາ ເຂົາເຈົ້າກໍເວົ້າຄືກັນກັບຍາມະຫາທຸຍເວົ້າ ລະຍາທ່ານຂີ້ຫອມນັ້ນ ເກີດຢູ່ນີ້ ຮຽນຢູ່ນີ້ ຮຽນໜັງສືເກັ່ງໆ ບວດ 2-3 ປີນີ້ສຸດໝົດ ມົນນ້ອຍມົນກາງ ສັດທາ ສັງຄະຫະ ປາຕິໂມກ ແລະຍັງຝັກໃຝ່ໃນການສຶກສາ ເວົ້ານຳເຈົ້າວັດ ຂ້ານ້ອຍຢາກໄປຮຽນຕໍ່ ມີບ່ອນໃດ ມີບ່ອນໃດທີ່ເປັນສຳນັກທີ່ຈະໃຫ້ການສຶກສານະ ໃຫ້ຍາຄູເອົາໄປສົ່ງໃຫ້ແດ່. ຍາຄູບ້ານດົງກຶມ ຜູ້ເປັນເຈົ້າອະທິການວັດກໍມີແຕ່ສຳນັກລຳບອງ ລຳບອງນະເພິ່ນສອນອັກຂະບາລີ ຫາກສອນຈົບຕັ້ງແຕ່ສົນທິ ບໍ່ຮອດນາມ ບໍ່ຮອດອັກຂະຍາດຫຍັງ ກໍມາຮຽນຢູ່ບ້ານລຳບອງ ຮຽນຢູ່ບ້ານລຳບອງຈົບສົນທິແລ້ວ ຢາກຮຽນຕໍ່ ຢາກໄປຮຽນຕໍ່ອີກ ໄປຮຽນຢູ່ໃສເດບາດນີ້ເນາະ? ທາງອາຈານຢູ່ບ້ານລຳບອງວ່າ ພຸ້ນແຫຼະ ຂຶ້ນວຽງຈັນພຸ້ນແຫຼະ ຈັ່ງຊິມີ. ໃນວຽງຈັນໃນສະໄໝນັ້ນ ກຳລັງສາສະໜາເຟື່ອງຟູ ພຸດທະສາສະໜານີ້ຈະເລີນເຖິງຂີດສຸດ ມີນັກປາດລາຊະຄູຜູ້ສາມາດແຕ່ງຄຳພີດີກາ ແຕ່ງວັນນະຄະດີຕ່າງໆ ກໍໃນຍຸກນັ້ນແຫຼະ. ລາວກໍໄປແລ້ວຈົວນີ້ ເດີນທາງໄປວຽງຈັນ ໃນຄືນ ໃນມື້ຈົວນີ້ຊິໄປຮອດວັດສີສະເກດ ພະເດດພະຄຸນຍາທ່ານຍອດແກ້ວ ຜູ້ເປັນສັງຄະລາດຂອງລາວສະໄໝນັ້ນ. ຍາທ່ານຍອດແກ້ວອົງນີ້ນີ້ເປັນພະອໍລະຫັນພາຍຊ້ອຍ ຕາມນັກປາດທັງຫຼາຍສັນນິຖານ ເປັນພະອໍລະຫັນພາຍຊ້ອຍ ແລ້ວໄປເຂົ້າຄວາມຝັນ ຄືນມື້ນັ້ນນະ ຍາທ່ານຍອດແກ້ວຝັນ ຝັນວ່າມີຊ້າງມາກິນຫໍໄຕ ຫໍໜັງສືພະໄຕປິດົກ ພະໄຕປິດົກ. ຕື່ນມື້ເຊົ້າມາ ພາພະເນນທຳວັດ ໄຫວ້ພະສວດມົນຍາມມື້ເຊົ້າແລ້ວ ເພິ່ນລະແກ້ຄວາມຝັນ ແກ້ຄວາມຝັນໃຫ້ພະສົງຟັງ. ມື້ຄືນນີ້ຂ້ອຍຝັນປະຫຼາດ ຝັນໜ້າອັດສະຈັນ. ພະສົງກໍໄຫວ້ຖາມເພິ່ນ ຝັນແນວໃດ? ຄັນວ່າ ຝັນວ່າຊ້າງມາກິນຫໍໄຕໝົດ. ພະສົງກໍໄຫວ້ຖາມເພິ່ນ ມັນຊິເປັນນິມິດຮ້າຍ ຫຼື ນິມິດດີແນວໃດ? ນິມິດດີ ເພິ່ນ ນິມິດດີ. ຊິມີຜູ້ມີສະຕິປັນຍາ ຄວາມພາກພຽນສູງ ຊິມາຮຽນເອົາພະໄຕປິດົກໃຫ້ຈົບ ເພິ່ນທຳນາຍນັ້ນນະ. ກໍຕື່ນມາແຈ້ງມາຫັ້ນ ກໍປະມານ ໃກ້ຊິທ່ຽງແລ້ວ ຈົວນີ້ລະໄປຮອດ ຈົວຂີ້ຫອມນີ້ ໄປຮອດກໍເຂົ້າໄປໄຫວ້ເພິ່ນ ຂໍຝາກເນື້ອຝາກຕົວເປັນສິດສານຸສິດ ເພິ່ນກໍຮັບເອົາ ແລ້ວກໍຕັ້ງໃຈຮຽນ ຮຽນ ຮຽນ ຈົ່ມຮຽນທ່ອງເອົາອີ່ຫຼີນີ້ ຈົນຈົບສາມໄຕປິດົກນັ້ນ. ບໍ່ແມ່ນແຕ່ວ່າຮຽນຈົ່ມຮຽນທ່ອງໄດ້ ທັງແປໄດ້ ອະທິບາຍໄດ້. ກໍຄວາມຊ່າລືວ່າມີຈົວວິເສດ ຈົວພິເສດມາຢູ່ວັດສີສະເກດ ຮຽນຈົບພະໄຕປິດົກ ກໍດັງໄປຮອດເຈົ້າຊີວິດ ເຈົ້າຊີວິດວຽງຈັນສະໄໝນັ້ນນະ ທີ່ແມ່ນເຈົ້າສຸລິຍະວົງສາທຳມິກະລາດນີ້ເນາະ ເຫຼື້ອມໃສສັດທາ ມາຂໍເອົາເປັນນາກຫຼວງ ຂ້ານ້ອຍຊິເປັນເຈົ້າສັດທາບວດໃຫ້ເນນນີ້ ກໍໄປໃສ່ຂັນນິມົນ. ຈົວນັ້ນລະວ່າ ຄັນມະຫາບໍພິດຫັ້ນວ່າຕອບສະໜອງຄວາມປະສົງອາດຕະມາ ອາດຕະມາຊິຮັບຢູ່ຂັນນິມົນ. ໄອ້ຈົວຕ້ອງການຫຍັງ? ຢາກຂໍບວດໃນສິມນ້ຳ ແລະ ຢາກໄດ້ພະມານັ່ງຫັດຖະບາດນີ້ 500 ອົງ ແລ້ວກໍໃນມື້ບວດນັ້ນນະ ຈະຂໍໃຫ້ແຖມສົມພານເຖລາພິເສກພ້ອມ. ພະເຈົ້າສຸລິຍະວົງສາກໍຮັບ ຮັບ. ຮອດມື້ບວດນີ້ກໍໄປນິມົນພະສົງໄດ້ 500 ອົງ. ແຕ່ກີ້ວັດຢູ່ວຽງຈັນນະ ແຕ່ໃນວຽງຈັນມັນກໍເຫຼືອແລ້ວ ເຫຼືອ 500 ນະ ວັດຫຼາຍຢູ່ນະຄອນຫຼວງວຽງຈັນ. ລົງໄປບວດຢູ່ໃນແພ ເຮັດແພໄດ໋ ຄາດແພໄມ້ໄຜ່ນີ້ ເອົາໄມ້ໄຜ່ຈັກເທົ່າໃດຮ້ອຍລຳພຸ້ນແຫຼະ ກະສາມາດບັນຈຸພະສົງ 500 ພຸ້ນ ໄປສວດຍັດຢູ່ໃນອັນກາງຂອງ. ພໍສວດໄປສວດໄປ ຈົບສຸນາທັງສີ່ ແພນີ້ລົ້ມ ຈົມລົງ ຈົມລົງ ພະມັນຊິມານັ່ງຫັດຖະບາດ ກໍພາກັນເຕົ່າລອຍນ້ຳລອຍໃນປຽກໝົດ. ນີ້ພະຜູ້ບວດໃໝ່ນີ້ ຄືຍາຄູຂີ້ຫອມນີ້ ບໍ່ປຽກ ຂຶ້ນໄປຢືນຢູ່ເທິງໂຄກພຸ້ນ ເຊີຍຢູ່. ກໍຄວາມຊ່າຄວາມລືວ່າ ຍາຄູອົງນີ້ວິເສດວິໂສແລ້ວ ວ່າຊັ້ນ. ຄົນກໍຫຼັ່ງໄຫຼໄພແຕກ ໄປນົບໄປໄຫວ້ໄປສັກກາລະບູຊາ ແຕກວຶ້ນໆແລ້ວ ພະວິເສດເດ້. ທີ່ເພິ່ນໄດ້ແນວນັ້ນຍ້ອນຫຍັງ? ຍ້ອນເພິ່ນດຳເນີນຕາມທິດທາງທີ່ພະພຸດທະສາສະໜາວາງໄວ້ ຄືຄັນທາທຸລະ ຄັນທາທຸລະ ເພິ່ນກໍຮຽນຈົນຈົບ ແລ້ວມາປະຕິບັດວິປັດສະນາທຸລະ ຈົນສາມາດໄດ້ສະມາທິ ໄດ້ຮອດອະພິນຍາ. ກໍແມ່ນປະຕິບັດວິປັດສະນາທຸລະນັ້ນ ຊັ້ນໃດ. ບັດຢູ່ມາ ເອົາ ເວົ້າລັດໄປຊະ ເວົ້າລະອຽດມັນຍາວ. ຢູ່ມາ ຢູ່ມາ ໃນຊ່ວງນັ້ນນະ ມີຜູ້ບັນຊາການທະຫານສູງສຸດ ຊື່ນ້ອຍເພິ່ນວ່າພະຍາແສນໂບ ເປັນຜູ້ບັງຄັບທະຫານໝົດປະເທດ ຍຶດອຳນາດຈາກພໍ່ເຖົ້າ ຫຼັງອັນນັ້ນ ເຈົ້າສຸລິຍະວົງສາລົງມາແລ້ວເດ້ ເຈົ້າສຸລິຍະວົງສາສະຫວັນນະຄົດໄປແລ້ວ ຕໍ່ມາພີ້ແລ້ວ ຍຶດອຳນາດຈາກພໍ່ເຖົ້າ ເປັນເຈົ້າຊີວິດແທນພໍ່ເຖົ້າ ພະຍາແສນໂບນະ. ຄົນຈັງຫວັດໜອງຄາຍພຸ້ນເດ້ ມາເປັນທະຫານໃນພະລາຊະສຳນັກ. ຄັນຍຶດອຳນາດເປັນເຈົ້າຊີວິດແທນພໍ່ເຖົ້າແນວນັ້ນແລ້ວກໍ ສັງໂຄບໂຄບເຕັງໄພ່ຟ້າປະຊາຊົນ ເດືອດຮ້ອນວຸ່ນວາຍ. ແລ້ວຢາກໄດ້ປ້າເຮັດເມຍ ເອື້ອຍເມຍເພິ່ນນະ ລາວເປັນລູກເຂີຍເຈົ້າຊີວິດເດ້ ພະຍາແສນໂບ ແຕ່ວ່າເອື້ອຍເມຍນະ ເປັນແມ່ໝ້າຍ ຜົວຕາຍປະ ຍັງຖືພາມາທ້ອງຢູ່ ຢາກເອົາ ປ້ານະມາເຮັດເມຍອີກ ແລ້ວກໍທຳທີວ່າເພື່ອຫຼີກເວັ້ນຄວາມຄະລະຫານິນທາຂອງສັງຄົມ ກໍປຶກສາເຮັດຕິ ປຶກສາຫາລືນຳອຳມາດລາຊະມົນຕີຕ່າງໆນັ້ນແຫຼະ. ພວກອຳມາດທັງຫຼາຍກໍບໍ່ກ້າຊິຕອບ ທີ່ວ່າບໍ່ສົມຄວນ ກໍຢ້ານລາວຂ້າ ຢ້ານລາວໄປຕັດຄໍ. ກໍບໍ່ມີຜູ້ໃດທີ່ວ່າ ສົມຄວນ ຫຼືວ່າບໍ່ສົມຄວນ ກໍບໍ່ມີຜູ້ໃດກ້າເວົ້າ. ແລ້ວໂຍນໄປໃຫ້ຍາທ່ານຍອດແກ້ວ ພະສັງຄະລາດ. ໂອ້ຍ ບໍ່ໄດ້ແລ້ວ ບໍ່ມີໃຜກ້າຕັດສິນໄດ້ແລ້ວ ຄັນບໍ່ໄປໄຫວ້ຖາມຍາທ່ານຍອດແກ້ວ. ເພິ່ນກໍແຕ່ງໃຫ້ຄົນໄປໄຫວ້ຖາມຍາທ່ານຍອດແກ້ວ. ຍາທ່ານຍອດແກ້ວລະຕອບວ່າ ວິໄສມະນຸດມະນາເຮົາບໍ່ມີແນວນີ້ ເອື້ອຍຊິເອົານ້ອງ ນ້ອງເອົາເອື້ອຍ ບໍ່ມີ. ຜູ້ໃດເຮັດແນວນີ້ກໍເຫັນແຕ່ສັດເດຍລະສານ ເພິ່ນວ່າ. ເຂົາກໍມາລາຍງານເພິ່ນແຫຼະ ລາຍງານວ່າຍາທ່ານຍອດແກ້ວວ່າເຮັດແນວນັ້ນຄືສັດເດຍລະສານ ຄຽດບັກໃຫຍ່ ສັ່ງຈັບຍາທ່ານຍອດແກ້ວໄດ໋ ຈັບໄປຂັງຄຸກ ຂັງຄຸກໄວ້. ກາງຄືນມາເພິ່ນອອກໄປ ທະຫານຍາມຢູ່ກໍບໍ່ເຫັນເພິ່ນໄປນະ. ເຈົ້າເພິ່ນມີຊານ ມີອະພິນຍາ ເຂົາເຈົ້າພະອະລະຫັນພາຍສອຍ ອອກໄປແລ້ວ ລ່ອງລົງໄປໃຕ້ພຸ້ນລະ ຊິໄປຫາລູກສິດເກົ່າເພິ່ນຢູ່ເມືອງກະເສີມ. ຢູ່ໃນເມືອງກະເສີມນັ້ນ ມີຈົວຜູ້ໜຶ່ງໄປຮຽນໜັງສືຢູ່ນຳເພິ່ນ ລະເປັນຈົວອຸປະຖາກເພິ່ນ ເພິ່ນຮັກເພິ່ນແພງ ຊື່ວ່າຈົວໂມ. ຈົວນະຊື່ວ່າຈົວໂມ. ໄປແລ້ວ ເຂົ້າໄປວັດ ກໍໄປຂໍເພິ່ງລາສີສົມພານເຈົ້າອາວາດຢູ່ໃນວັດນັ້ນແຫຼະ. ເຈົ້າອາວາດເພິ່ນກໍ ໄດ້ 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 ພັກເຊົາຢູ່ນີ້ກໍໄດ້. ເຈົ້າອາວາດບໍ່ຮູ້ຈັກ ບໍ່ຮູ້ຈັກວ່າຍາທ່ານຍອດແກ້ວ. ເພິ່ນລະຖາມຫາຈົວໂມຍັງຢູ່ບໍ່? ມັນສິກແລ້ວ ຈົວໂມສິກແລ້ວ ເປັນຊຽງໂມ. ມັນຢູ່ໃນບ້ານນີ້ບໍ່? ຢູ່ນີ້ແລ້ວ ໄປນຳມາໃຫ້ແດ່ ເພິ່ນວ່າ. ນຳບັກຊຽງໂມມາ ບັກຊຽງໂມມັນເຫັນ ມັນກໍຈື່ແລ້ວວ່າຍາທ່ານຍອດແກ້ວ ມັນກໍ ໂອ້ຍ ໝູບຄານມາຫາແຫຼະ ອີ່ພໍ່ກູເອີຍ ມາແນວໃດເດ ອີ່ພໍ່ເອີຍ. ໂອ້ຍ ພໍ່ໜີຮ້ອນມາເພິ່ງເຢັນລູກເອີຍ ວ່າຊັ້ນ. ເພິ່ນຈັບພໍ່ ກໍຢູ່. ບັດນີ້ພະຍາແສນໂບນີ້ກໍໄດ້ຮູ້ຈັກວ່າຍາທ່ານຍອດແກ້ວແຫກຄຸກອອກຈັ່ງຊັ້ນ ກໍແຕ່ງທະຫານນຳ ນຳໄປ ນຳໄປຈົນຮອດເມືອງກະເສີມ ຈັບຄືນມາ ບັງຄັບເອົານີ້ນະ ເອົາຄັນຫອກນີ້ທັງໃສ່ຫຼັງຕີນເພິ່ນຈົນເລືອດຍ້ອຍອອກ ເລືອດຍ້ອຍໃສ່ກຸຕິ. ເພິ່ນກໍຂອບເຈົ້າອາວາດເມືອງກະເສີມ ຜູ້ຂ້າຊິໄດ້ເມືອແລ້ວວ່າຊັ້ນ ຈຳເປັນແລ້ວ ເພິ່ນມານຳໃຫ້ເມືອ ຊິໄດ້ເມືອແລ້ວ ແຕ່ຜູ້ຂ້າເສົ້າໃຈ ສະຫຼົດໃຈແລ້ວ ຜູ້ຂ້າມາເຮັດໃຫ້ວັດວາສູ່ເຈົ້າເສົ້າໝອງ ເຮັດໃຫ້ບ້ານໃຫ້ເມືອງອັນນີ້ເສົ້າໝອງ ຜູ້ຂ້າຂໍອະໄພໂທດນຳຫຼາຍເດີ. ເລືອດຜູ້ຂ້າຕົກໃສ່ເມືອງອັນນີ້ລະ ເມືອງອັນນີ້ຊິຮ້າງ ຕໍ່ໄປນີ້ ກໍຮ້າງອີ່ຫຼີ ເມືອງກະເສີມນະ ຮ້າງເທົ່າຄູ່ມື້ນີ້ ຈົນເຂົາບໍ່ເອີ້ນເມືອງຄູ່ມື້ນີ້ບ້ານກະເສີມ. ຢູ່ໃນເຂດອຳເພີຕາການນີ້ເດ້. ຈຳມາກໍເອົາເຂົ້າຄຸກອີກ ໄປຂັງໄວ້ໃນຄຸກຫັ້ນ. ກາງຄືນມາເພິ່ນກໍອອກໄປອີກ ອອກໄປບ້ານນີ້ແລ້ວໄປໃນເພດຜ້າຂາວ ເອົາຜ້າເຫຼືອງອອກ ນຸ່ງຂາວໄປ ໄປຊິໄປຫາລູກສິດອີກ. ອັນນີ້ກໍໄດ້ລູກສິດຜູ້ໜຶ່ງນັ້ນເປັນພະ ຈັກຍາຄູຫຍັງ ຂ້ອຍກໍລືມ ສັນຍາທ່ານເຄນເພິ່ນເວົ້າໃຫ້ຟັງ. ຢູ່ບ້ານອີ່ຫຍັງແຫຼະ ໃກ້ໆເມືອງອຸບົນດຽວນີ້ ບ້ານນັ້ນນະ ບ້ານອີ່ຫຍັງ ບ້ານຄຳໄຮ ຫຼື ໜອງໄຮຫຍັງ ທ່ານນະ ໜອງນັ້ນແຫຼະ ໄຮໆນີ້ແຫຼະ. ໄປຫາລູກສິດຜູ້ນີ້ແຫຼະ ໄປຮອດມືດແລ້ວ ຈັ່ງຮອດ ຄ່ຳແລ້ວ. ສະໄໝນັ້ນມັນກໍບໍ່ທັນມີຄວາມຈະເລີນຄືດຽວນີ້ ຟືນໄຟກໍບໍ່ມີ ໄຕ້ທຽນ ໄຕ້ກະບອງ. ຂຶ້ນໄປຫາເຈົ້າວັດຫັ້ນ ໄປຫາລູກສິດເຈົ້າຂອງຫັ້ນນະ ໄປ ໃຫ້ກັບຜູ້ລູກສິດນີ້ ກັບຜູ້ເປັນເຈົ້າວັດນີ້ກໍເບິ່ງບໍ່ຄັກແຫຼະ ມັນມືດແລ້ວເດ້ ໄຕ້ທຽນເຍືອງຊື່ໆ. ຂຶ້ນໄປ ໂອ້ຍ ຜູ້ຂ້າມາແຕ່ທາງດຶກທາງໄກ ມາຂໍເພິ່ງລາສີສົມພານຍາຄູນີ້ແລ້ວ ຂໍພັກຂໍເຊົານຳເດີຍາຄູເດີ ຊັ້ນ. ມາແຕ່ໃສ? ມາແຕ່ພຸ້ນແຫຼະ ແຕ່ວຽງຈັນພຸ້ນແຫຼະ. ເອີ້ນໃສ່ຈົວນ້ອຍ ຈົວນ້ອຍ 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 ລົງໄປແຕ່ງບ່ອນໃຫ້ຕາຜ້າຂາວຢູ່ຕູບຫັ້ນເດີ. ເພິ່ນມີສວນກ້ວຍເທິງຫົວກຸຕິຫັ້ນ ເຮັດຕູບຢູ່ໃນສວນກ້ວຍຫັ້ນ. ຈົວນ້ອຍກໍເອົາສາດເອົາໝອນລົງໄປປູໃຫ້ ເພິ່ນກໍລົງໄປນອນຢູ່ຫັ້ນ. ກິດຈະວັດອັນທີ່ເພິ່ນເຄີຍປະຕິບັດມາບໍ່ຂາດສາຍ ຄືການໄຫວ້ພະສູດມົນ. ມື້ເຊົ້າມາ 4 ໂມງ ເພິ່ນຊິລຸກມາທຳວັດ ມາສວດມົນ. ຍາຄູເຈົ້າວັດຜູ້ເປັນລູກສິດກໍລຸກມາທຳວັດ ມາໄຫວ້ພະສູດມົນ. ໄດ້ຍິນສຽງອັນຕາຜ້າຂາວນີ້ສວດມົນ ຈື່ສຽງໄດ້ແລ້ວບັດນີ້ ມາຄືສຽງຍາທ່ານຍອດແກ້ວແທ້. ບົດສູດມົນນີ້ກໍແມ່ນແທ້ໆ ບົດທີ່ເພິ່ນເຄີຍສູດ. ໄຕ້ທຽນລົງໄປແລ້ວບັດນີ້ ໄປເຍືອງເບິ່ງ ໄປເພິ່ນໄຫວ້ພະບໍ່ທັນແລ້ວກໍນັ່ງຄ້ອງຢູ່ຫັ້ນແຫຼະ. ເພາະວ່າເພິ່ນແລ້ວ ເພິ່ນກຳຄາບແລ້ວ ແລ້ວກໍລູບເຂົ້າໄປໃສ່ໂລດແຫຼະ ຜູ້ລູກສິດນີ້. ເອົາໃສ່ໄຟເຍືອງເບິ່ງຄັກໆ ຍາທ່ານຍອດແກ້ວບໍ ຂ້ານ້ອຍ? ເພິ່ນວ່າ ໂອ້ຍ ອີ່ພໍ່ກູເອີຍເນາະ ຈະມາເປັນແນວນີ້. ນິມົນ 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 ຂຶ້ນໄປກຸຕິ ມັນກໍເອົາຜ້າໄຕອອກມາໃຫ້ຕາລົງນຸ່ງຫົ່ມ ຢູ່ນຳຍາຄູອັນນັ້ນ ນິບພານຢູ່ຫັ້ນ ຢູ່ບ້ານອັນນັ້ນ ນຳລູກສິດນັ້ນ ຍາທ່ານຍອດແກ້ວໄດ໋. ບັດນີ້ກໍຄວາມຊາຄວາມລືໄປວ່າ ຍາທ່ານຍອດແກ້ວແຫກຄຸກໄປແລ້ວ. ພະຍາແສນບົນນີ້ກໍຕັ້ງຂໍ້ຫາໃສ່ຍາທ່ານຂີ້ຫອມໄດ້ບັດນີ້ນະ. ບໍ່ມີໃຜດອກສາມາດເອົາອອກແຕ່ຄຸກໄດ້ ຄັນບໍ່ແມ່ນຍາຄູຂີ້ຫອມ. ຍາຄູຂີ້ຫອມລາວເກັ່ງ ຊິຈັບຍາທ່ານຂີ້ຫອມອີກແລ້ວບັດນີ້ໄດ໋ ອັນພະຍາຜີບ້ານີ້ກໍໄດ້. ຄວາມຊາຄວາມລືໄປ ເພິ່ນຊິຈັບຍາທ່ານຂີ້ຫອມ ເພິ່ນຊິຈັບຍາທ່ານ ປະຊາຊົນຊາວວຽງຈັນໂປດລົງໄປວັດ ໄປຄຸ້ມຄອງ ໄປປ້ອງກັນເຕັມວັດ. ເພິ່ນເລີຍວ່າ ໂອ້ຍ ໝູ່ເຈົ້າເດືອດຮ້ອນຍ້ອນຂ້ອຍເນາະ ຂ້ອຍບໍ່ໃຫ້ໝູ່ເຈົ້າເດືອດຮ້ອນ ຂ້ອຍຊິໜີ. ໂອ້ຍ ຜູ້ນັ້ນກໍ ໂອ້ຍ ຄັນຍາທ່ານໜີ ໝູ່ຂ້ານ້ອຍກໍຊິໄປນຳ ຜູ້ນັ້ນກໍຊິໄປນຳ ຜູ້ນີ້ກໍໄປ ຫຼັ່ງນຳກົ້ນເພິ່ນເປັນ 3,000 ຄົນ ໄປນຳຍາທ່ານຂີ້ຫອມນະ. ລົງມາປີທຳອິດກໍມາພັກຢູ່ທາດພະນົມ ມາສ້ອມແຊມທາດພະນົມຢູ່ຫັ້ນ. ສ້ອມແຊມທາດພະນົມແລ້ວກໍລົງໄປເລື້ອຍໆ ເລື້ອຍໆ ຈົນຮອດເມືອງຂະເໝນ ໄປພັກເຊົາຢູ່ເມືອງຂະເໝນ. ຖືກທາງການຂະເໝນນັ້ນບີບ ບີບປະຊາຊົນລາວທີ່ໄປນຳເພິ່ນນັ້ນ ເກັບສ່ວຍເກັບອີ່ຫຍັງໜັກຫຼາຍ ຈະໄດ້ພາກັບຂຶ້ນມາ ມາຕັ້ງວັດຢູ່ເມືອງໂຂງຫັ້ນ. ໄທເມືອງໂຂງກໍນິມົນໃຫ້ໄປເປັນເຈົ້າເມືອງ ຕອນນັ້ນບໍ່ມີເຈົ້າເມືອງເມືອງໂຂງ ເພິ່ນກໍ ໂອ້ຍ ຂ້ອຍເປັນບໍ່ໄດ້ແລ້ວ ຂ້ອຍເປັນພະເປັນສົງ ຂ້ອຍຊິຫາໃຫ້ເດີເຈົ້າເມືອງນັ້ນ ກໍເລີຍເອົາອີຕາຈານຫວດ ຕັ້ງຜູ້ນີ້ເປັນເຈົ້າເມືອງແທນ. ທາງຈຳປາສັກກໍຂາດເຈົ້າ ເຊື້ອເຈົ້າແນວນາຍແຕ່ກີ້ບໍ່ມີລະ ມີກໍມີແຕ່ຜູ້ຍິງ ລູກສາວຂອງເຈົ້າພະຍາເມືອງຈຳປາສັກ ນາງແພງ ນາງເພົາ ບໍ່ມີຜູ້ໃດວ່າການເປັນເຈົ້າເມືອງໄດ້. ໄທຈຳປາສັກກໍໄດ້ຍິນວ່າຍາທ່ານຂີ້ຫອມຢູ່ເມືອງໂຂງ ຫຼັ່ງກັນໄປນິມົນມາເປັນເຈົ້າເມືອງ ເມືອງຈຳປາສັກ ຊັ້ນນະ. ມາເພິ່ນກໍຮັບຢູ່ດອກ ເຮົາວ່າອາດຕະມານີ້ເປັນພະເປັນສົງ ຊິໄປເຮັດໜ້າທີ່ການປົກຄອງບ້ານເມືອງນີ້ກໍມັນບໍ່ເໝາະສົມແກ່ສະມະນະເພດ. ອາດຕະມາຊິຫາຜູ້ມາເປັນເຈົ້າເມືອງ ມາເປັນເຈົ້າເປັນຈອມໃຫ້. ຈັ່ງໄດ້ໄປເຊີນເອົາເຈົ້າໜໍ່ກະສັດ ອັນເປັນລູກຂອງນາງມັງຄະລາ ໄດ້ເວົ້າຄວາມໄປໜ້ອຍໜຶ່ງ. ເມື່ອບ້ານເມືອງມັນວຸ່ນມັນວາຍແນວນັ້ນ ເຈົ້າພະຍາແສນໂບນີ້ກໍຊິບັງຄັບເອົາເປັນເມຍນັ້ນ. ນາງສຸມັງຄະລາຜູ້ເປັນປ້າເອື້ອຍເມຍນະ ທີ່ຖືພາຢູ່ ກໍໄປຂໍເພິ່ງຍາທ່ານຂີ້ຫອມ. ຍາທ່ານຂີ້ຫອມກໍແຕ່ງຄົນເອົາໄປສົ່ງເຊື່ອງໄວ້ຜາທໍ້ໜໍ່ຄຳ ໄປປະສູດລູກຢູ່ຫັ້ນ. ປະສູດລູກອອກມາກໍຕັ້ງຊື່ໃຫ້ລູກຊາຍວ່າເຈົ້າໜໍ່ກະສັດ. ຈັ່ງໃດ ເຈົ້າໜໍ່ກະສັດ. ແລະ ເພື່ອຄວາມປອດໄພ ຍ້າຍຈາກຜາສໍ້ໜໍ່ຄຳ ມາເຊົາຢູ່ບ້ານງິ້ວພັນລຳ ມາລ້ຽງລູກຢູ່ຫັ້ນ. ໂຕນີ້ປະຫວັດສາດນີ້ຂັດແຍ່ງກັນໄດ໋. ຕອນໜຶ່ງນະ ມີຄົນກ່າວວ່າ ພີ້ໃດ໋ ມາລີ້ຢູ່ເມືອງເຊໂປນພີ້ໃດ໋ ນາງສຸມັງຄະລານະ ມາໄດ້ລູກຢູ່ພີ້ ເຂົາວ່າ. ແຕ່ວ່າແນວໃດກໍຕາມ ເວົ້າຕາມອັນຄູບາອາຈານເພິ່ນເລົ່າໃຫ້ຟັງ ຍາທ່ານກໍໄດ້ ຈະໄດ້ໄປເຊີນເອົາເຈົ້າໜໍ່ກະສັດ ອັນເປັນລູກຊາຍຂອງນາງສຸມັງຄະລານະ ມາເປັນເຈົ້ານະຄອນຈຳປາສັກ ອະພິເສກໃຫ້ເປັນເຈົ້າ ເຈົ້າສ້ອຍສີສະໝຸດພຸດທາງກູນ ເປັນກະສັດອົງທຳອິດຂອງນະຄອນຈຳປາສັກ. ອັນໃດ ທ່ານຂີ້ຫອມກໍປະທັບຢູ່ເມືອງຈຳປາສັກ ຄັນຢູ່ບ້ານອີ່ຫຍັງ ອັນເໜືອໆຈຳປາສັກໜ້ອຍໆໜຶ່ງ ບ້ານດອນໄຊ ບ້ານອີ່ຫຍັງ ກໍນິບພານຢູ່ຫັ້ນ. ອັນນີ້ເລົ່າປະຫວັດໃຫ້ສູ່ເຈົ້າຟັງແນວນີ້ ເພື່ອຫຍັງ? ເພື່ອຢາກເຍືອງໃຫ້ເຫັນວ່າທຸລະທາງສາສະໜາທັງສອງທຸລະ ມີຄວາມສຳຄັນຕໍ່ພະພຸດທະສາສະໜານະ.